ບໍ່ແມ່ນງ່າຍ, ປີ 2025 ການຈັດຕັ້ງປະຕິບັດຮອດວັນທີ 31 ພຶດສະພາ ສາມາດເກັບໄດ້ 7,967 ຕື້ກີບ, ເທົ່າກັບ 53.8% ຂອງແຜນການ. ອີງຕາມລາຍງານຈາກທາງໜັງສືພິມເສດຖະກິດການຄ້າເປີດເຜີຍໃຫ້ຮູ້ວ່າ ປີ 2025 ຈັດຕັ້ງປະຕິບັດຮອດວັນທີ 31 ພຶດສະພາ ສາມາດເກັບໄດ້ 7,967 ຕື້ກີບ, ເທົ່າກັບ 53.8% ຂອງແຜນການ. ໂດຍທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຂຶ້ນລາຍງານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 24 ມິຖຸນາ 2025 ນີ້ວ່າ ຜ່ານການຈັດຕັ້ງປະຕິບັດກົດໝາຍສະບັບດັ່ງກ່າວ ກໍໄດ້ສະແດງໃຫ້ເຫັນຜົນຂອງການຈັດເກັບອາກອນລາຍໄດ້ໃນໄລຍະທີ່ຜ່ານມາ, ສາມາດສ້າງລາຍຮັບເຂົ້າງົບປະມານແຫ່ງລັດໃນແຕ່ລະປີ ກວມອັດຕາສ່ວນໂດຍສະເລ່ຍປະມານ 40% ຂອງລາຍຮັບສ່ວຍສາອາກອນທັງໝົດ, ສະແດງອອກໃນປີ 2020 ຈັດເກັບໄດ້ທັງໝົດ 3,160 ຕື້ກີບ, ເພີ່ມມາເປັນ 10,888 ຕື້ກີບໃນປີ 2024 ຫຼືເພີ່ມຂຶ້ນ 344%. ສຳລັບປີ 2025 ການຈັດຕັ້ງປະຕິບັດຮອດວັນທີ 31 ພຶດສະພາ ສາມາດເກັບໄດ້ 7,967 ຕື້ກີບ, ເທົ່າກັບ 53.8% ຂອງແຜນການ, ທຽບໃສ່ໃນໄລຍະດຽວປີຜ່ານມາ ເພີ່ມຂຶ້ນ 50%. ຈາກຜົນການເກັບລາຍຮັບໃນແຕ່ລະປີ ສະແດງໃຫ້ເຫັນວ່າ ການພັດທະນາເສດຖະກິດສັງຄົມຂອງ ສປປ ລາວ ມີບາດກ້າວທີ່ຂະຫຍາຍຕົວດີຂຶ້ນ, ໂດຍສະເພາະແມ່ນການລົງທຶນ, ການຜະລິດ, ການຊື້, ການຂາຍ, ການຊົມໃຊ້ຢູ່ພາຍໃນມີລັກສະນະເພີ່ມຂຶ້ນ, ຊຶ່ງເປັນທ່າແຮງໃນການເກັບອາກອນລາຍໄດ້ເພີ່ມຂຶ້ນເປັນເງິນຕາມຕົວ. ໃນໂອກາດດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຂຶ້ນສະເໜີກ່ຽວກັບການຄົ້ນຄວ້າປັບປຸງກົດໝາຍວ່າດ້ວຍອາກອນລາຍໄດ້ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ທີ່ມີກຽດສະຫງ່າໃນຄັ້ງນີ້, ເພື່ອໃຫ້ບັນດາທ່ານສະມາຊິກສະພາແຫ່ງຊາດຄົ້ນຄວ້າ ແລະ ກະປະກອບຄຳຄິດຄຳເຫັນ, ເຊິ່ງການນຳສະເໜີຂອງຂ້າພະເຈົ້າປະກອບດ້ວຍເນື້ອໃນລາຍລະອຽດດັ່ງນີ້, ທ່ານໄດ້ກ່າວ. ໜຶ່ງ, ສະພາບການຈັດຕັ້ງປະຕິບັດວຽກງານອາກອນລາຍໄດ້ໃນໄລຍະທີ່ຜ່ານມາ. ສອງ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍອາກອນລາຍໄດ້. ສາມ, ສະພາບການປັບປຸງເນື້ອໃນຂອງກົດໝາຍວ່າດ້ວຍອາກອນລາຍໄດ້. ສີ່, ໂຄງສ້າງ ແລະ ເນື້ອໃນຂອງກົດໝາຍວ່າດ້ວຍອາກອນລາຍໄດ້. ຫ້າ, ຄາດຄະເນຜົນໄດ້ຮັບຈາກການປັບປຸງກົດໝາຍວ່າດ້ວຍອາກອນລາຍໄດ້. ໜຶ່ງ, ສະພາບຈັດຕັ້ງປະຕິບັດວຽກງານອາກອນລາຍໄດ້ໃນໄລຍະທີ່ຜ່ານມາ. ພາຍຫຼັງກົດໝາຍວ່າດ້ວຍອາກອນລາຍໄດ້ ສະບັບເລກທີ 67/ສພຊ ລົງວັນທີ 18 ມິຖຸນາ 2019 ໄດ້ຮັບການຂະຫຍາຍອອກຈາກກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ, ກໍໄດ້ເປັນເຄື່ອງມືໜຶ່ງທີ່ສຳຄັນໃນການຄຸ້ມຄອງ ແລະ ຈັດເກັບລາຍຮັບຈາກບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດທີ່ເຄື່ອນໄຫວດຳເນີນທຸລະກິດໂດຍມີລາຍຮັບຢູ່ ສປປ ລາວ ຕ້ອງຖືກເສຍອາກອນເຂົ້າງົບປະມານແຫ່ງລັດໃນໄລຍະທີ່ຜ່ານມາໄດ້ດີພໍສົມຄວນ, ບວກກັບການປັບປຸງເພີ່ມເຕີມບາງມາດຕາຂອງສີ່ກົດໝາຍທີ່ກ່ຽວຂ້ອງກັບການສ່ວຍສາອາກອນໃນປີ 2021 ທີ່ໄດ້ຮັບຜົນກະທົບຈາກການລະບາດຂອງພະຍາດໂຄວິດ-19 ແລະ ທັງເປັນການປະກອບສ່ວນອັນສຳຄັນເຂົ້າໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ. ຕາມວາລະແຫ່ງຊາດ ກໍຄືການອັດຊ່ອງວ່າງການຮົ່ວໄຫຼຂອງງົບປະມານແຫ່ງລັດ ຕາມຄຳສັ່ງເລກທີ 18/ນຍ ແລະ ດຳລັດວ່າດ້ວຍການປະຢັດ ແລະ ຕ້ານການຟຸມເຟືອຍ ສະບັບເລກທີ 205/ລບ. ຜ່ານການຈັດຕັ້ງປະຕິບັດກົດໝາຍສະບັບດັ່ງກ່າວ ກໍໄດ້ສະແດງໃຫ້ເຫັນຜົນຂອງການຈັດເກັບອາກອນລາຍໄດ້ ໃນໄລຍະທີ່ຜ່ານມາ, ສາມາດສ້າງລາຍຮັບເຂົ້າງົບປະມານແຫ່ງລັດໃນແຕ່ລະປີ ກວມອັດຕາສ່ວນໂດຍສະເລ່ຍປະມານ 40% ຂອງລາຍຮັບສ່ວຍສາອາກອນທັງໝົດ, ສະແດງອອກໃນປີ 2020 ຈັດເກັບໄດ້ທັງໝົດ 3,160 ຕື້ກີບ, ເພີ່ມມາເປັນ 10,888 ຕື້ກີບໃນປີ 2024 ຫຼື ເພີ່ມຂຶ້ນ 344%. ສຳລັບປີ 2025 ການຈັດຕັ້ງປະຕິບັດຮອດວັນທີ 31 ພຶດສະພາ ສາມາດເກັບລາຍໄດ້ 7,967 ຕື້ກີບ, ເທົ່າກັບ 53.8% ຂອງແຜນການ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 50%. ຈາກຜົນການເກັບລາຍຮັບໃນແຕ່ລະປີ ສະແດງໃຫ້ເຫັນວ່າ ການພັດທະນາເສດຖະກິດສັງຄົມຂອງ ສປປ ລາວ ມີບາດກ້າວທີ່ຂະຫຍາຍຕົວດີຂຶ້ນ, ໂດຍສະເພາະການລົງທຶນ, ການຜະລິດ, ການຊື້ຂາຍ, ການຊົມໃຊ້ຢູ່ພາຍໃນມີລັກສະນະເພີ່ມຂຶ້ນ, ເຊິ່ງເປັນທ່າແຮງໃນການເກັບອາກອນລາຍໄດ້ເພີ່ມຂຶ້ນ ເປັນເງິນຕາຕາມຕົວ. ສອງ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍອາກອນລາຍໄດ້. ເພື່ອແກ້ໄຂຂໍ້ຄົງຄ້າງໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍອາກອນລາຍໄດ້ໃນໄລຍະທີ່ຜ່ານມາ ແລະ ການຈັດຕັ້ງປະຕິບັດຂອງມະຕິຂອງກົມການເມືອງສູນກາງພັກ ສະບັບເລກທີ 04/ກມສພ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ໃຫ້ປາກົດຜົນເປັນຈິງ, ລັດຖະບານຈຶ່ງໄດ້ຊີ້ນຳກະຊວງການເງິນ ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງມະຕິ, ກຳນົດເຂົ້າໃສ່ກົດໝາຍເພື່ອເປັນບ່ອນອີງທາງດ້ານນິຕິກຳ. ສະນັ້ນ, ກະຊວງການເງິນຈຶ່ງໄດ້ແຕ່ງຕັ້ງຄະນະຮັບຜິດຊອບປັບປຸງຮ່າງກົດໝາຍວ່າດ້ວຍອາກອນລາຍໄດ້ ສະບັບເລກທີ 67/ສພຊ ລົງວັນທີ 18 ມິຖຸນາ 2019 ເພື່ອຄົ້ນຄວ້າ ແລະ ປັບປຸງບາງເນື້ອໃນ ແລະ ມາດຕາທີ່ເຫັນວ່າຍັງບໍ່ທັນຊັດເຈນ ແລະ ສອດຄ່ອງກັບການຈັດຕັ້ງປະຕິບັດວຽກງານຕົວຈິງທີ່ເປັນຊ່ອງວ່າງ, ແນໃສ່ເຮັດໃຫ້ການເກັບອາກອນລາຍໄດ້ໃຫ້ສອດຄ່ອງກັບຫຼັກການຂອງສາກົນ ແລະ ສາມາດຈັດເກັບລາຍຮັບໄດ້ທຸກທຸລະກຳທີ່ເຄື່ອນໄຫວທີ່ມີລາຍຮັບຢູ່ ສປປ ລາວ, ຊຸກຍູ້ສົ່ງເສີມໃຫ້ວິສາຫະກິດໃຫ້ຈົດທະບຽນໃນຕະຫຼາດຫຼັກຊັບໃຫ້ຫຼາຍຂຶ້ນ, ຫຼຸດຜ່ອນການກູ້ຢືມທີ່ເປັນໜີ້ສິນສາທາລະນະ ໃຫ້ຫັນເປັນການລະດົມທຶນໃນຕະຫຼາດຫຼັກຊັບ, ຊຸກຍູ້ ແລະ ສົ່ງເສີມໃຫ້ບັນດາຫົວໜ່ວຍທຸລະກິດຈຸນລະວິສາຫະກິດຖືບັນຊີຕາມກົດໝາຍ ເພື່ອເປັນເງື່ອນໄຂໃຫ້ສາມາດເຂົ້າເຖິງແຫຼ່ງທຶນຈາກສະຖາບັນການເງິນຕ່າງໆໄດ້. ການກຳນົດເກັບອາກອນຈາກແຫຼ່ງລາຍຮັບໃໝ່ ເປັນຕົ້ນ ສິນເຊື່ອກາກບອນ, ເຄື່ອງປ່າຂອງດົງຂອງບຸກຄົນທີ່ໄດ້ຮັບອະນຸຍາດ ແລະ ລາຍໄດ້ອື່ນໆ. ຈາກສາເຫດທີ່ກ່າວມານັ້ນ, ຈຶ່ງມີຄວາມຈຳເປັນຕ້ອງໄດ້ປັບປຸງກົດໝາຍວ່າດ້ວຍອາກອນລາຍໄດ້ ໃຫ້ມີຄວາມຄົບຖ້ວນ, ຮັດກຸມ ແລະ ສອດຄ່ອງກັບພາກພື້ນ ແລະ ສາກົນ. ສຳລັບຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງ ປະກອບດ້ວຍເກົ້າພາກ, ເຈັດໝວດ ແລະ 74 ມາດຕາ, ໃນນີ້ປັບປຸງ 56 ມາດຕາ, ຍົກເລີກສອງມາດຕາ ແລະ ຮັກສາເນື້ອໃນເກົ່າ 18 ມາດຕາ. ຂໍຂອບໃຈແຫຼ່ງຂ່າວເສດຖະກິດການຄ້າ.